ສະບາຍດີແມ່ນ້ອງໂຕໂນ່. ໂດຍ ສະບາຍດີ. ໂອ້ຍ ໄດ້ຈັກໂຕແຫຼະ? ໄດ້ໂຕໜຶ່ງ. ໄດ້ໂຕ ຂຽດເຫຼືອງບໍ່ ຂຽດຫຍັງ? ຂຽດຕະປາດ. ການຂຽດພໍ່ແມ່ພີ່ນ້ອງຢູ່ແຄມໜອງ. ຄືສຽງນົກຫັ້ນນະເນາະ. ຂ້ອຍຢຽບງູໂຕບັກໃຫຍ່ ມັນລົງໜອງໃນນີ້ແຫຼະ. ຍອດຜັກບົ້ງບໍ່ເຮີ້ຍ? ນີ້ເນາະ ນ້ຳໜອງກໍມີເລີຍ. ເອີ້ນ ພູນເດືອນດາວ. ເດືອນແຈ້ງ ມື້ນີ້ຈັກຄ່ຳແລ້ວ? ມື້ 12 13 ຄ່ຳແລ້ວເດ້ເຮີ້ຍ ໃກ້ຊິຮອດວັນສິນແລ້ວເດ້ນີ້. ລົດເພິ່ນທ່ຽວເບິດຄືນພຸ້ນເນາະ ໂອ້ ແສງສະຫວ່າງຕາລົດ ລົດເພິ່ນທ່ຽວຕະຫຼອດເລີຍ. ສຽງກົບຮ້ອງເດ້ ອັບ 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 ອັບ. ຢູ່ບັນຍາກາດແຄມໜອງ ຟັງສຽງກົບສຽງຂຽດ ພໍ່ແມ່ພີ່ນ້ອງ ທັກທາຍສະບາຍດີຍາມ 3 ທຸ່ມ ພໍ່ແມ່ FC ຄືຊິກິນເຂົ້າແລ້ວແຫຼະເນາະ. ນີ້ຟັງສຽງກົບສຽງຂຽດ ແບບບ້ານໆ. ເດືອນກະແຈ້ງ ກະຊິຮອດວັນພະແລ້ວ. ນ້ຳໜອງກະເລີ່ມມີແລ້ວ ຄິດຮອດພໍ່ເຖົ້າຄູນ. ມື້ນີ້ກະຫົດຜັກໃຫ້ພໍ່ເຖົ້າເນາະ ກັບນ້າສາວແກ້ວ ກັບອັນຊ່ອງຍາຍແກ້ວ ມາຫົດຜັກໃຫ້ພໍ່ເຖົ້າຄູນ. ເພິ່ນລະມື້ຕໍ່ໄປກະຊິໄປເສຍຫຍ້າ ເສຍຫຍ້າໃຫ້ພໍ່ເຖົ້າຄູນເນາະ. ຫັ້ນເດ້ເຮີ້ຍ ຄືສຽງກົບໃກ້ໆນີ້ ຂຽດຕະປາດບໍ່ ຕຣຶດໆ. ຫາ ມັນຢູ່ປ່າພຸ້ນເດ້ຫາ ເຈົ້າວ່າບ່ອນປານາງໄດ້ພຸ້ນບໍ່ຈັກ ທາງເທິງ ມົງກົກກອກຫັ້ນເດ້.